ສານປະຊາຊົນສູງສຸດ ເປີດຊຸດຝຶກອົບຮົມທິດສະດີການເມືອງ, ການປົກຄອງ ຂັ້ນຕົ້ນຊຸດທີ 1 ໃຫ້ແກ່ພະນັກງານຫຼັກແຫຼ່ງຂອງສານປະຊາຊົນ, ສານທະຫານໃນຂອບເຂດທົ່ວປະເທດ. ພິທີຈັດຂຶ້ນໃນວັນທີ 16 ມິຖຸນາ 2025 ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ, ເຂົ້າຮ່ວມໂດຍຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ, ການປົກຄອງແຫ່ງຊາດ, ມີບັນດາຄະນະປະຈຳພັກ, ຄະນະບໍລິຫານງານພັກຂອງສານປະຊາຊົນສູງສຸດ, ຜູ້ຕາງໜ້າຄະນະພັກ, ອົງການກວດສອບແຫ່ງລັດ, ຄະນະຮັບຜິດຊອບຊຸດຝຶກອົບຮົມ, ບັນດານັກສຳມະນາກອນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກັ້ງ ເຕັມສົມບັດ ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ໄດ້ຜ່ານແຜນການຮຽນທິດສະດີການເມືອງການປົກຄອງຂັ້ນຕົ້ນຊຸດທີ 1 ວ່າ ສູນກາງພັກໄດ້ໃຫ້ຄວາມສຳຄັນຕໍ່ກັບການຈັດຕັ້ງປະຕິບັດມະຕິ ກໍຄືແນວທາງນະໂຍບາຍຮອບດ້ານຂອງທຸກຂົງເຂດວຽກງານ, ເວົ້າສະເພາະໃນລະບົບສານປະຊາຊົນທີ່ພວມສະຫຼຸບການຈັດຕັ້ງປະຕິບັດແຜນພັດທະນາລະບົບສານປະຊາຊົນ 5 ປີ 2021 ຫາ 2025 ແລະ ທິດທາງແຜນການ 2026 ຫາ 2030 ພວກເຮົາຕີລາຄາໄດ້ວ່າ ມີບາງນິຕິກຳກໍຍັງບໍ່ທັນເປັນລະບົບຄົບຊຸດ, ບໍ່ທັນລະອຽດ, ການຈັດຕັ້ງເຜີຍແຜ່ເຊື່ອມຊຶມຍັງຊັກຊ້າ, ບໍ່ທັນເລິກເຊິ່ງເຖິງຖອງ ແລະ ບໍ່ຕໍ່ເນື່ອງ, ຍັງບໍ່ທັນທົ່ວເຖິງ, ເຊິ່ງສາເຫດທີ່ພາໃຫ້ເກີດສະພາບຄືດັ່ງກ່າວແມ່ນມີຫຼາຍປັດໄຈ, ແຕ່ໃນນັ້ນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານຫຼັກແຫຼ່ງ ແລະ ຜູ້ເຮັດວຽກງານຕົວຈິງຍັງຈຳກັດ, ບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການ. ຖັນແຖວພະນັກງານທີ່ເຮັດວຽກການເມືອງແນວຄິດຍັງຂາດທັງປະລິມານ ແລະ ຄຸນນະພາບ, ເຮັດໃຫ້ການເຄື່ອນໄຫວວິຊາສະເພາະດ້ານວຽກງານແນວຄິດຫຼາຍບ່ອນຍັງບໍ່ແຂງແຮງ. ອັນນັ້ນແມ່ນເກີດຈາກການຮັບຮູ້ເຂົ້າໃຈ, ເຊື່ອມຊຶມຕໍ່ຫຼັກມູນທິດສະດີການເມືອງ, ແນວທາງນະໂຍບາຍບໍ່ທັນໜັກແໜ້ນ. ເປັນຕົ້ນແມ່ນປັດຊະຍາມາກເລນິນ, ການກໍ່ສ້າງພັກ, ລັດທິສັງຄົມນິຍົມວິທະຍາສາດ ແລະ ເສດຖະສາດການເມືອງການຄຸ້ມຄອງ ແລະ ອື່ນໆ. ສະນັ້ນ, ການຈັດຊຸດຝຶກອົບຮົມທິດສະດີການເມືອງການປົກຄອງຂັ້ນຕົ້ນໃນຄັ້ງນີ້ ຈະເປັນການຍົກລະດັບຄວາມຮັບຮູ້ ແລະ ເຂົ້າໃຈຕໍ່ຫຼັກການ, ທິດສະດີ, ບັນດາກົດເກນພື້ນຖານ ແລະ ຄວາມຮູ້ກ່ຽວກັບເສັ້ນທາງກ້າວຂຶ້ນສັງຄົມນິຍົມ ແລະ ບົດຮຽນການປົກຄອງ, ເຊິ່ງມີຄວາມສຳຄັນຕໍ່ການປະຕິບັດໜ້າທີ່ຂອງພະນັກງານສານປະຊາຊົນ, ໂດຍສະເພາະແມ່ນລັດຖະກອນ, ຕຸລາກອນ, ແມ່ນມີຄວາມຈຳເປັນຢ່າງພາວະວິໄສ ເພື່ອສ້າງໃຫ້ມີຄວາມເປັນເອກະພາບທາງດ້ານທິດສະດີ, ພຶດຕິກຳ, ການດຳເນີນຄະດີ ແລະ ພິພາກສາຄະດີ ບົນພື້ນຖານຄວາມຖືກຕ້ອງຕາມກົດໝາຍ, ຮັບປະກັນຄວາມໂປ່ງໃສ, ມີຄວາມເປັນທຳ, ນຳເອົາຄວາມຍຸຕິທຳມາໃຫ້ປະຊາຊົນ ແລະ ສັງຄົມ, ເພື່ອສິ່ງສຳຄັນກວ່າໝູ່ແມ່ນຕ້ອງໄດ້ຄຳນຶງເຖິງສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງເປັນກົກ. ດັ່ງນັ້ນ, ການຝຶກອົບຮົມຄັ້ງນີ້ ບໍ່ສະເພາະແຕ່ເປັນການຝຶກຝົນຫຼໍ່ຫຼອມທາງດ້ານຄຸນທາດການເມືອງ, ຄຸນສົມບັດ, ສິນທຳປະຕິວັດ, ຈັນຍາບັນ, ຈັນຍາທຳ ແລະ ຍັງເປັນບັ້ນຝຶກອົບຮົມໜຶ່ງທີ່ທົດສອບຄວາມຮັບຮູ້ ແລະ ເຂົ້າໃຈຂອງຜູ້ເຂົ້າຮ່ວມຝຶກອົບຮົມອີກດ້ວຍ. ເຊິ່ງຫົວຂໍ້ທີ່ຈະນຳມາຝຶກອົບຮົມໃນຄັ້ງນີ້ປະກອບມີ ຄວາມຮູ້ພື້ນຖານກ່ຽວກັບປັດຊະຍາ, ຫຼັກມູນ ແລະ ກົດເກນພື້ນຖານຂອງວິທີສັດຈະພາກວັດຖຸນິຍົມ, ຄູ່ມາດຕະເກນພື້ນຖານຂອງສັດຈະວິພາກວັດຖຸນິຍົມ, ທິດສະດີຮູບຖານເສດຖະກິດສັງຄົມ, ຊົນຊັ້ນ ແລະ ການຕໍ່ສູ້ຊົນຊັ້ນ, ມະຫາຊົນ ແລະ ບຸກຄົນໃນປະຫວັດສາດ, ການຄົງຕົວຂອງສັງຄົມ ແລະ ສະຕິສັງຄົມ, ຈະໃຊ້ເວລາ 3 ເດືອນ ແຕ່ວັນທີ 16 ມິຖຸນາ ຫາວັນທີ 29 ກັນຍາ 2025 ໃນວັນລັດຖະການ. ຕອນທ້າຍພິທີ, ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ກໍໄດ້ຮຽກຮ້ອງມາຍັງຜູ້ເຂົ້າຮ່ວມການຝຶກອົບຮົມທັງໝົດ ຈົ່ງພ້ອມກັນເອົາໃຈໃສ່ປະຕິບັດລະບຽບການຝຶກອົບຮົມຢ່າງເຂັ້ມງວດທີ່ສຸດ, ເອົາໃຈໃສ່ຕິດຕາມຄຳອະທິບາຍຂອງຄູອາຈານ, ບັນທຶກ, ຈົດກ່າຍ, ຕັ້ງຄຳຖາມ ແລະ ຍົກບັນຫາມາສົນທະນາແລກປ່ຽນ ເພື່ອສ້າງຄວາມຮັບຮູ້ໃນລວງເລິກ ແລະ ລ່ວງກ້າວໄປພ້ອມໆກັນ. ເຊື່ອແນ່ວ່າຈາກບົດຮຽນ ແລະ ປະສົບການຕົວຈິງຂອງຜູ້ເຂົ້າຮ່ວມການຝຶກອົບຮົມ ບວກກັບບົດຮຽນ ແລະ ປະສົບການຂອງຄູອາຈານ ຈະເຮັດໃຫ້ຊຸດຝຶກອົບຮົມຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ.